ຊື້ໂຕນີ້ເລີຍເນາະນີ້ ຂົວໃຫຍ່ໂຕນີ້ເລີຍ. ໂອ້ ດີໝົງກໍກ້ວຍເລີຍ ໄກເຕີບເດ້ພຸ້ນ. ແລ້ວຂຶ້ນເຮືອນພຸ້ນບໍ່? ກະຖ້າໃຫ້ມັນຂຶ້ນເຮືອນແລ້ວກ່ອນຫັ້ນນະ ໄປຕອນໄປເນາະ. ໄປຕອນ ໄປຕອນໄປ ຕາມໃຫຍ່ເນາະ ເນາະ. ເອີຍ ຄຸນແມ່ນ ຄັນວ່າຄົນໃດບໍ່ເຄີຍເຮັດນານີ້ ຈັບຈົກຈັ່ງໃດເກາະ? ພໍຊິຈັກຢູ່ບໍ່? ຈັກຊິວ່າຈັ່ງໃດດີ. ບໍ່ ທ່າທາງມັນບໍ່ແມ່ນແນວນີ້ນະ. ເອີ ມັນຈະປິດປຶດ ມັນຫ້າວຫັນກວ່ານີ້ບໍ່? ມັນຂຸດປຶບ ແມ່ນປັບເລີຍ ຖືວ່າຜ່ານ. ໂຄດເຈີດິນມັນ. ເອົາ ພີ່ນ້ອງເອີຍເນາະ ມາບັດນີ້ກໍຍັງຢູ່ເຮືອນຢູ່ຊານຂອງທາງນ້ອງແຕຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ບໍ່ແຊນເວົ້າວ່າຢູ່ວ່າມອດເລີຍ. ມື້ໃດລຸກວ່າແຊ ມື້ອັນນີ້ ແມ່ນ ມື້ໃດລຸກຂຶ້ນນີ້? ມື້ອື່ນບໍ່? ມື້ອື່ນລຸກບໍ່? ຫຼັງຈາກທີ່ເພິ່ນມາເຮັດພຸ້ນແຫຼະ ເຮົາຈັ່ງຊິວາງແຜນຕອນ ວາງແຜນຕໍ່ໄປ. ຊ່າງດຽວກັນບໍ່ທີ່ເຮັດເຮືອນຂອງທາງປ້າແກ້ວ? ຊ່າງນີ້ເຮົາຍັງບໍ່ມີຊ່າງໂຕນີ້ຮະ. ຫຼັງຈາກທີ່ບ່າວຈິດເອົາຊ່າງມາ ກໍຊິລອງຖາມຊ່າງເບິ່ງ ໃຫ້ເພິ່ນເອົາເພິ່ນຂຶ້ນເລີຍ. ແມ່ນ. ອໍ ເພິ່ນເລີຍແຫຼະກະ ອັນນີ້ ບໍ່ໄດ້ເອົາຊ່າງມາເຮັດຫ້ອງນ້ຳນະ. ດຽວບໍ່ໄດ້ຊິເຮັດຖາມອີກ. ເອົາຊ່ຳນີ້ເດ້ ເຮັດຊ່ຳນີ້ກໍພໍດີງາມເດ້ເນາະ. ແມ່ນ ແມ່ນ ພໍດີງາມຊ່ຳນີ້ນະ. ກັນນີ້ແຫຼະ ປະມານດຽວກັນ ເຮັດໝົດນີ້ເລີຍແຫຼະ. ນີ້ ຫຼັງຈາກ ສະໄຕລ໌ນີ້ເລີຍ. ຊ່າງມາແລ້ວ ຂ້ອຍຊິຖາມລາຄາຫັ້ນນະ ວ່າເຮັດປະມານນີ້ ປະມານນີ້ ເພິ່ນຊິຕີລາຄາເທົ່າໃດຫັ້ນນະ. ເອີ ຂຶ້ນເຮືອນຂຶ້ນຊານແລ້ວພຸ້ນແຫຼະບໍ່ ຫຼືວ່າແນວໃດ? ຊ່າງມາກ່ອນ ເຮືອນຂຶ້ນຊານແລ້ວພຸ້ນແຫຼະ. ໂຕອັນນ່າ ຊ່າງອັນນີ້ນະ. ໂອ້ ກະມັນກະບໍ່ໄດ້ເຫິງເດ້ເນາະ. ມີແຕ່ເຮົາສັ່ງເອົາໄວ້ເລີຍກໍໄດ້ຕິ. ສັ່ງ ເຄື່ອງເອົາໄວ້ ສັ່ງເຄື່ອງເອົາໄວ້ ມັນກໍບໍ່ເປັນຫຍັງດອກ ເພາະວ່າເຮົາເອົາໄວ້ເດ້. ເຮັດແລ້ວເຮົາກໍ ເຮັດມາໄວ້ ມາເຂົ້າມານີ້ເດີນີ້. ຢູ່ໄວ້ພຸ້ນບໍ່? ຫ້ອງນ້ຳນະ. ແມ່ນໆ ນີ້ເດ້ ເຈນີ້ເດ້ນີ້ ເຈກໍກ້ວຍເດ້ນີ້ ມຸມຊຸນ ຫຼັກມັນນະ ນີ້ຄືຫຼັກ ຫຼັກຊິບໍ່? ຫຼັກມັນນີ້ເດ້. ໂອ້ ຂຸດໄປເລີຍຊັ້ນເນາະ. ຊື້ໂຕນີ້ເລີຍເນາະນີ້ ຂົວໃຫຍ່ໂຕນີ້ເລີຍ. ໂອ້ ດີໝົງກໍກ້ວຍເລີຍ ໄກເຕີບເດ້ພຸ້ນ. ແລ້ວຂຶ້ນເຮືອນພຸ້ນບໍ່? ກະຖ້າໃຫ້ມັນຂຶ້ນເຮືອນແລ້ວກ່ອນຫັ້ນນະ ໄປຕອນໄປເນາະ. ໄປຕອນ ໄປຕອນໄປ ຕາມໃຫຍ່ເນາະ. ແມ່ນໆ. ໂອ້ ຍັງນັ້ນຢູ່ບໍ່ພີ່ນ້ອງເອີຍ ຍັງອີກດົນເຕີບຢູ່ດອກເນາະ. ໂດຍ. ເປັນເດືອນພຸ້ນແຫຼະ. ເດືອນ ປະມານເດືອນພຸ້ນແຫຼະ ເພິ່ນແລ້ວ ເພື່ອຖ່າຍນັ້ນຖ່າຍນີ້ແມ່ນບໍ່ລະເນາະ. ຊ່າງນຳແນ່ ເພື່ອເຮົາຫາຊ່າງຫາຫຍັງມາເຮັດ ໃຊ້ເວລາໜ້ອຍໜຶ່ງ. ໂດຍ. ເພື່ອຊິລົງໂຕພີ່ນ້ອງເອີຍ. ດຽວຊິສັ່ງປະເພດພວກແຮ່ຊາຍມາໄວ້. ແຕ່ວ່າເຄື່ອງອຸປະກອນນະ ເຈົ້າໄລ່ເບິດເລີຍບໍ່? ຮຽບຮ້ອຍແລ້ວ. ແຕ່ວ່າໄລ່ຢູ່ ວ່າໄລ່ຢູ່ ຄັນວ່າບໍ່ມີການປ່ຽນແປງ. ວ່າ ຄືວ່າເຮົາໄລ່ແບບກະໆເອົານະ ເພາະວ່າເຮົາບໍ່ໄດ້ຄ່ອຍໄດ້ຊື້ປະເພດພວກເຄື່ອງໄປນີ້ເຫິງເຕີບແລ້ວ ກໍເລີຍແບບວ່າ ເພາະວ່າເຮົາໄລ່ຕາມທີ່ເຮົາເຄີຍເຮັດ. ແມ່ນ. ມັນກະນີ້ເຮົາກໍໄດ້ເຫັນຢູ່ນີ້ ມັນກະປະມານນີ້ແຫຼະ ຫ້ອງນ້ຳມັນກໍບໍ່ໄດ້ມີຫຍັງຫຼາຍ. ພໍ ເຮັດແບບມີເສົາຢູ່ບໍ່ ບ່າວຈິດ? ມີ ມີ. ມີບໍ່? ອໍ ຄືແລ້ວແບບໄລ່ເສົາ ໄລ່ເສົານີ້ກະ ຄັນເອົາແລ້ວບໍ່? ມັນກະໄດ້ຢູ່ ແຕ່ວ່າກະຢ້ານວ່າຢາກໃຫ້ມັນເຫັນໜ້າກັນອີກວ່າຊັ້ນນະ. ລົງຕາລາງກ່ອນບັດ. ແຕ່ຫ້ອງນ້ຳເຮືອນບ່າວຈິດກໍບໍ່ໄດ້ມີເສົາເດ້. ບໍ່ມີບໍ່? ໄລ່ເສົາຄືກັນ. ໂອ້ ໄລ່ເສົາຄືກັນ. ກໍ່ເອງ ກໍ່ເອງ ກໍ່ເອງອີກ. ໂອ້ ຊ່າງກໍຢູ່ກັບໝ່ອງເດ້ຊະ. ຢູ່ກັບໝ່ອງຕົວະຊະນີ້. ອໍ ບາດນີ້ນະ ບໍ່ຍາກ ຂ້ອຍເຫັນແລ້ວ ຂຸດໆ ບາດນີ້ ບ່າວຈິດບາດນີ້. ເອົາ ໄດ້ ເອີ ໄດ້ຢູ່ ນີ້ກໍໄດ້ ຊ່ວຍກັນຂຸດ ບໍ່ຍາກ ຜູ້ລະຈອກ ຜູ້ລະອະໄລກໍຮອດໄດ້ນະ ດິນນະ. ບ່າວແອນ ບ່າວແອນນີ້ຫຼາຍກວ່າໝູ່. ຂ້ອຍຂຸດຫຼາຍກວ່າໝູ່. ແມ່ນ. ກະບອກຊ່າງເພິ່ນຢູ່ ກະໃຫ້ຂຸດນຳແດ່ແຫຼະ. ໂດຍ. ເຮົາ ເພິ່ນແດ່ເຮົາແດ່ ເພິ່ນແດ່ເຮົາແດ່ ຊ່ອຍໆກັນ. ດີໃຈແລ້ວຊ່າງກັນນະ ແລ້ວໄວເນາະ. ແມ່ນໆ ເອີ ແບບນີ້ແລ້ວ. ເຮືອນບໍ່ຊິງຈັກມື້ວະ. ໂອ້ຍ ຄັກແນ່ດິນີ້. ໄມ້ຫຍັງ ກະບໍ່ດົນນະ ມັນດິນອ່ອນຢູ່ນະ. ໄມ້ເຊືອກອັນນີ້ນະ. ໄມ້ຈິກ. ເບິ່ງຮອດສາມມື້ບໍ່ ຂຸດຕົວນະ. ໄມ້ຈິກ ໂອເຄ ເຈົ້າຜູ້ສາວເພິ່ນໃຫ້ລອງ. ນ້ອງໆ ເພິ່ນຂຸດອັນ ລອງນ້ຳໄວ້ພີ່ນ້ອງເອີຍ. ແລ້ວກ່ອຍພຸ້ນແຫຼະນ້ອງເອີຍ ຜູ້ ໝ່ອງຜູ້ ມັນຈະກ່ອຍໄວ້ຄືນນີ້ພຸ້ນແຫຼະ. ກ້ອງມັນຊິເຂົ້າຕາລາງໂຕນະ. ຕົວນີ້ມັນເລິກແລ້ວ ບໍ່ຂຸດກໍໄດ້ ຕົວນີ້ມັນເລິກແລ້ວ. ພີ່ໆ ມາຂຸດພີ້ໂລດພີ້ ມາໝ່ອງນີ້ໂລດ. ຂຸດຕົວນີ້ແລ້ວກໍເອົາມາຊີ້ນະ. ໃຫ້ມັນໄຫຼພຸ້ນເລີຍ. ຕົວນີ້ນ້ອງຕ້ອງຕັນໄວ້. ເອີ ເນີ້ຍ ນ້ອງແຕຊິຢືນເປັນກຳລັງໃຈໃຫ້. ຫອມແກ້ມໃຫ້ກຳລັງໃຈຜົວດູນະ. ໂອ້ຍເນາະ. ອັນນີ້ກະມ້ຽນຫອມກາງຄືນລະວ່າ. ບໍ່ ເຂົາວ່າເຮັດຄອນເທັນໃຫ້ກັນຫັ້ນເດ້. ທີ່ມັນຊິສະໜຸກສະໜານໄປເຮົາ. ບໍ່ ເອັນ ຫັນໜ້າພຸ້ນກ່ອນເນາະ ເຂີນ. ຫັນກໍໄດ້ນີ້. ຫັນໄວ້ມັນກໍ ຢ້ານວ່າເອັນເຫັນຫັ້ນນະ. ເຂົາບໍ່ເບິ່ງດອກ. ມາຕອນບໍ່ແອນຕັດຄລິບເດ້ຊະ. ຕັດຄລິບກໍຮອດພັກກໍເລື່ອນໆໄປຊີ້ເດ້. ສຽງກໍພໍຕິ. ແຕ່ສຽງເດີພີ່ນ້ອງເດີ ທີ່ວ່າ ນີ້ຂັ້ນໄວ້ນີ້ ປ້ານນີ້ກໍໄດ້ ປ້ານໝ່ອງໃກ້ໆນີ້ກໍໄດ້. ເອົາພຸ້ນບໍ່? ແມ່ນ ກໍຄາລົງຫັ້ນ. ມັນມີສອງບັກເນາະ. ເມຍຈົ່ມຫາແລ້ວບໍ່? ເປັນຫວັດ ບໍ່ມີລົດໃຫຍ່ຄືບໍ່ຈິດອັນນີ້. ອັນນະ ບໍ່ຈິດ. ເປັນໜີ້ຄືບໍ່ຈິດໄດ້ໂລດ. ຄືບໍ່ຈິດບອກ ແນະນຳບໍ່? ຄຳວ່າເປັນໜີ້ນະ ມີລົດໃຫຍ່ໄດ້ບໍ່? ຊັ້ນແຫຼະນ້ອງເອີຍເນາະ ແບບນັ້ນແຫຼະ. ຄືແລ້ວບາດນີ້ ຄືແລ້ວ ຄືແລ້ວ. ມາແລງແນ່ນອນ ແນ່ນອນ ມາແລງນີ້ ແນ່ນອນ ແມ່ນ. ເດ້ ຕາເວັນ ໂອ້ ກຳລັງເຫັນຕາເວັນ ແມ່ນບໍ່ຕາເວັນນະ? ແມ່ນແລ້ວ. ຫຶ ແມ່ນບໍ່? ຕາເວັນນະ. ໜ້າທີ່ຖ່າຍກິນມັນບໍ່ງາມ ມັນມືດນັ້ນ. ໂອເຄ ຂອງຫາງາມ ພີ່ນ້ອງເອີຍ ຄືຂອງບໍ່ຈິດນີ້ ໃສ່ໂລດ. ໂລດ ເພິ່ນຂໍບໍ່ຈິດໃສ່ ຟິວເຕີ ຟິວເຕີກໍບໍ່ໃສ່ບໍ່? ຟິວເຕີກໍບໍ່ໃສ່ໂລດ. ຟິວເຕີ ເອົາຄວາມເປັນຈິງເລີຍບໍ່? ຟິວເຕີກໍບໍ່ໄດ້ໃສ່. ເອົາຄວາມເປັນຈິງເລີຍບໍ່? ກ້ອງບໍ່ທາລີນະງາມ. ໄດ້ເລື່ອງ ຮະ? ໄດ້ເລື່ອງ. ກ້ອງເຈົ້າງາມ. ກ້ອງຂ້ອຍກັບກ້ອງເຈົ້າກໍອັນດຽວກັນນັ້ນ. ແມ່ນໃຊ່ບໍ່? ລຸ້ນດຽວກັນນັ້ນວ່າໄດ້. ຂອງຂ້ອຍຫຼັງກ້ອງເດ້. ຮະ? ຫຼັງກ້ອງເດ້. ຫຼັງກ້ອງ ອັນດຽວກັນຢູ່ ແຕ່ວ່າຂອງຂ້ອຍບໍ່ຫຼັງກ້ອງຊັ້ນເນາະ. ນີ້ບໍ່? ຫຼັງກ້ອງ ມັນເສຍຫຼັກນະ. ມັນເປັນແບບໃດ ຄືວ່າຫຼັງກ້ອງ? ມັນເສຍຫຼັກ. ມັນຕົກແຕກບໍ່? ບໍ່ ມັນເສຍຫຼັກຊື່ໆ ຂ້ອຍກໍບໍ່ຮູ້ມັນເປັນຫຍັງ. ບໍ່ ເອົ້າ ຈະໜີບຫຼາຍຈັກ. ໂອເຄ ເປັນມາແຕ່ມັນ ມັນເປັນເອງມັນ. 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 ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ. ອັນນີ້ຈະເປັນ ເບິ່ງເພິ່ນນີ້ແຫຼະ ດິນຂອງເພິ່ນເນາະ ເພິ່ນຈະມີ ອັນນີ້ດິນໃຜຊະນ້ອງ ໂຕນີ້ດິນເພິ່ນພຸ້ນບໍ່? ອັນສວນພຸ້ນໄດ້ບໍ່ ແມ່ນບໍ່? ຫຼືວ່າຄົນລະເຈົ້າບໍ່? ໄດ້ບໍ່? ໄດ້ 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 ຖືວ່າໂອເຄນ້ອງເອີຍ. ເອົາ ບໍ່ຍາກດອກ ຄັນຝົນຕົກອີກກະຈັ່ງກ່ອຍໃໝ່. ໂຕນີ້ແຫຼະ ຈັ່ງຊິຮູ້ເດ້. ໂຕນີ້ແຫຼະ ມັນສູງຕໍ່ໄປ ເພິ່ນຍັງຊິໄດ້ປັບຢູ່ເດ້. ຕ້ອງໄດ້ປັບ ເພາະວ່າຕ້ອງໄດ້ເທນີ້ ເທພື້ນມັນຈັ່ງບໍ່ນັ້ນເດ້. ສະລົງວາງຂ້ອຍກໍໄດ້. ສະລົງໂລດແຖວນີ້ແຫຼະ. ໂອ້ ຊິແຫຼະ ຂ້ອຍຈັ່ງວ່າໃຫ້ຊາວນາ ເລື່ອງຈົກເລື່ອງສຽມນີ້ໃຫ້ຫ່ວງ. ຄັນຂຸດແບບນີ້ແມ່ນເຄີຍເດ້ເນາະ. ເອີຍ ຂຸດແບບນີ້. ຄັນວ່າຄົນໃດບໍ່ເຄີຍເຮັດນານີ້ ຈັບຈົກຈັ່ງໃດເກາະ? ພໍຊິຈັກຢູ່ບໍ່? ຈັກຊິວ່າຈັ່ງໃດນີ້ ບໍ່ ທ່າທາງມັນບໍ່ແມ່ນແນວນີ້ນະ. ມັນຈະປິດປຶດ ມັນຫ້າວຫັນກວ່ານີ້ບໍ່? ມັນຂຸດປຶບ ງ່າຍປັບເລີຍ ຖືວ່າຜ່ານ. ໂຄດເຈີດິນນັ້ນນັ້ນ. ແຫຼະ ແຖວນີ້ເດີນະ ມັນຢູ່ບວມນ້ຳນີ້ນະ ແຖວນີ້ ແຖວນີ້ ບ່ອນເຮືອນ ບ່ອນເຮືອນຄົວ ແຖວນີ້ຈະເປັນບ່ອນເຮືອນຄົວ ໃຫ້ປະຕູມາ ນ້ຳເລີຍ. ຂັ້ນເປັນສອງຫ້ອງນະເນາະ ວ່າໄງກັນເນາະ. ຂັ້ນເປັນສອງຫ້ອງ ເປັນຫ້ອງ ທາງນັ້ນເປັນຫ້ອງນອນເນາະ ນີ້ເຮືອນຄົວ. ໂອເຄ ໄດ້ເລື່ອງຢູ່. ຈັກວ່າພໍລ້າງແລ້ວຈັກນ້ອງແຕ ກະຊາມກໍໄດ້ ບໍ່ແຕໃຫ້ກະໂປະເນາະ. ເລື່ອງອັນນ່າ ກົກກ້ວຍອັນໃດມັນກະວ່າບໍ່ເໝາະສົມເກີນໄປ ເຮົາກໍ ຕັດເນາະ ແຖວນີ້ ແຖວນີ້ກໍໄດ້ ແຖວນີ້ກໍໄດ້. ເຫັດປວກອອກເກັບນຳກັນນັ້ນລະເນາະ. ເກັບ ເກັບ ເກັບ. ຢູ່ໃສ? ເຮີ້ຍ ມີເຫັດປວກບໍ່ນີ້ກະ? ມັນເຄີຍອອກຢູ່ເດ້ ອັນນະ ນີ້ນະ. ໂອ້ ປີກາຍນີ້ເຮົາກໍຍັງໄດ້ຫຼາຍເຕີບ. ເຫັດປວກຫຍັງ? ເຫັດປວກຈິກບໍ່? ເຫັດປວກຈິກລາວວ່າ. ດີແລ້ວຊັ້ນເນາະ ບໍ່ໄດ້ໄປຫາໄກ. ມາຂໍເກັບນ້ອງແຕມາໄວ້ນອກອະ ໃຫ້ມັນຈະປັນເກັບນຳໄດ້ເລີຍ ນ້ອງແຕກໍໄດ້. ເກັບແລ້ວນະ. ຍັງສັກຫຼັກຍັງນັ້ນນະ ປວກຈິງໄຄ. ເຈົ້າຫາກັນມາປູກບໍ່? ໂອ້ ປູກມື້ເຊົ້າ ປູກມື້ເຊົ້ານີ້ ຢ້ານງົວມາກິນບໍ່? ຄືກຸດກຸມລຸ່ມນີ້ຊະນ້ອງ. ຕັດຍາວ ຕັດເອົາອອກ ໃຫ້ມັນແຕກໃໝ່. ນີ້ມັນກະແຕກ ມັນຄືຊິບໍ່ຕາຍ. ບໍ່ຕາຍແລ້ວ ເຂົາວ່ານັ້ນ ແຕ່ວ່ານ້ຳ ຫົດນ້ຳດ້ວຍເອົາ ເພິ່ນມັກນ້ຳເດ້ ຜູ້ຈິງໄຄ. ພໍໄດ້ກິນ. ນີ້ແຫຼະ ມີຫຍັງກໍຄ່ອຍປູກຄ່ອຍໄປທີໜ້ອຍນະ. ໃຜດອກ ມີນູນລາວເຄີຍປູກຜັກຢູ່ເນາະ. ໂອ້ ຄືແລ້ວບາດນີ້ ຄືຫຼາຍ ໄປຫັ້ນໄປເທົ່າອີກແລ້ວເນາະ. ຂຸດປັບໜ້າດິນທີໜ້ອຍກັນ ກະເວລາເທພຸງເທພື້ນມັນກະຊິນັ້ນແດ່ ເພາະວ່າເພິ່ນຈະຕ້ອງປັບນຳນະ. ແມ່ນ. ເຮັດໄປທີເລັກທີນ້ອຍໄດ້ພີ່ນ້ອງເອີຍເນາະ. ກ້ວຍຕົວນັ້ນມັນອ່ອນເນາະ ມັນເລີຍອັນນ່າບໍ່ສຸກກ່ອນ. ໜັກ ໜັກໝາກເດ້ ໝາກຫຼາຍໜັກ ຕົກຂາດຕຸ້ຍຊ້ຳມື້ວານນີ້ພີ່ນ້ອງເອີຍ. ພໍດີໄດ້ຂຶ້ນເຮືອນໃໝ່ ຈັກຊິສຸກທັນບໍ່ບູເນາະພີ່ນ້ອງເອີຍ. ບໍ່ທັນກະເອົາອີ່ຫຍັງເກາະ ຮະ ສີຫັ້ນເດ້ ສີທາເອົາບໍ່? ໄດ້ຫຍຸ້ມຢູ່ບໍ່ນ້ອງ ນ້ຳນີ້ ອັນຢູ່ບໍ່ ແຮງຢູ່ບໍ່? ແຮງຢູ່ ຫຍຸ້ມໄປອີກ ມັນບໍ່ຢາກ ເອົາ ເວລາເຮົາເຊົາຫຍຸ້ມກໍເອົານີ້ເກາະໄວ້ນີ້ ຢ້ານວ່າມັນຂຶ້ນເດ້. ລ້າງຖ້ວຍລ້າງບ່ວງນະ ບະແລງເມນູຫຍັງຊະ ບະແລງສູ່ຜົວກິນບະແລງນີ້? ຈັກຜົວສູ່ເມຍ. ອໍ ຖ້າແມ່ນວ່າກົບນ້ອງບໍ່ກ້າເຮັດໃຫ້ເພິ່ນເຮັດ. ໂອ້ ແຕ່ວ່າແນວອື່ນເຮັດໄດ້ຢູ່ເນາະ ປະເພດ ຈັບ ກິນບໍ່ກິນ ຫາກບໍ່ກ້າຈັບ ມັນໂຕໃຫຍ່ໂພດ. ຢ້ານບໍ່? ຢ້ານ ຢາກກິນແກງໜໍ່ໄມ້ ມັນບໍ່ມີ. ບໍ່ໄຄດອກ ຝົນຕົກອີກບໍ່ກີ້ກໍມີໜໍ່ໄມ້ຢູ່ດອກ. ຢູ່ເຮືອນເຈົ້າບໍ່ມີບໍ່? ບໍ່ມີ ຍັງບໍ່ໃຫຍ່. ບໍ່ມີ ຍັງບໍ່ໃຫຍ່. ເອົ້າ ບໍ່ກາຍມັນຍັງບໍ່ໃຫຍ່ ມັນຊິກໍໄດ້ບໍ່ມີໜໍ່ໄມ້. ຄວາມໝາຍວ່າກົກມັນນະ ກໍມັນນະ ມັນຍັງບໍ່ໃຫຍ່. ແມ່ນ ມັນກໍເລີຍບໍ່ມີໜໍ່ໄມ້. ຖ້າແມ່ນເຮົາເຫັນຢູ່ແຖວເຂົາຂາຍຊື້ມາໃຫ້. ອໍ ໜໍ່ໄມ້ນະບໍ່? ອໍ ໂດຍ ໂດຍ. ຊື້ສ່ວນຕົວ ມັນຢູ່ໃນຕະຫຼາດນະ ມີຢູ່. ສ່ວນຫຼາຍນະ ສ່ວນຫຼາຍນະ ຢູ່ໃນຕະຫຼາດນະຊິມີຢູ່ພີ່ນ້ອງເອີຍເນາະ ຕະຫຼາດ. ຫາກຊ່ວງໜຶ່ງນະມີແລ້ວໜໍ່ໄມ້ ແກງແຊບໜໍ່ໄມ້ໄລ່ ແຊບໜໍ່ໄມ້ໄລ່. ນີ້ຄື ຂຶ້ນເຮືອນກໍຍັງບໍ່ມີສິ້ນ. ສິ້ນກະແມ່ນຢູ່ແຖວເຊໂນ. ອໍ ທາງໝໍແອນເພິ່ນຊື້ມາ ບໍ່ທັນໄດ້ມີຫຍັງບໍ່? ບໍ່ມີສິ້ນ ມີແຕ່ສ່ວນຊ່ຳໜຶ່ງເນາະ. ແຕ່ຕົວໃດມັນບໍ່ມີ ເຮົາກໍຈັ່ງຫາຊື້ຕື່ມເອົາ. ສິ້ນນຸ່ງເອງເດ້ ສິ້ນນຸ່ງເອງ. ເພາະວ່າໄປພຸ້ນ ກະນ້ອງສິ້ນຢູ່ພຸ້ນ. ບໍ່ໄດ້ຊື້ນະ ໄປຊື້ກໍຕ້ອງໄປຊື້ຢູ່ຄົງ ເຮົາແບບບໍ່ມີລົດໄປ ບໍ່ໄດ້ໄປ. ໂອ້. ໄຄດອກເນາະ ໄດ້ນອນຢູ່ມື້ນີ້ ຝົນຄືຊິເບິດລະບັດນີ້. ອັນນີ້ກໍພໍດີເອົານີ້ມາປູເລີຍເນາະ ໄປປູຢຽບເລີຍ. ອັນນີ້ຄືອາບນ້ຳອາບໃນ ອາບຢູ່ນີ້ບໍ່ນ້ອງ? ບໍ່ໄດ້ໄປອາບຢູ່ທາງແມ່ຕູ້ແກ້ວບໍ່? ພຸ້ນແຫຼະ ອົດເອົາເນາະ ຖ້າວ່າມີຫ້ອງນ້ຳພຸ້ນແຫຼະ ຈັ່ງຊິໄດ້ໄປອາບໃນຫ້ອງນ້ຳ. ຊິອອກໄປນອກແລ້ວນັ້ນເດ້. ຊິອອກຊື້ສະກອດເຫຼັກເດ້ ໃຫ້ປູໝໍ້. ເຮົາຕ້ອງໃຫ້ກະແຊ່ໄວ້ດົນກ່ອນ ໃຫ້ມັນຂຸຍກ່ອນ. ແລ້ວກໍເຮັດໄປທີລະໜ້ອຍແຫຼະ ເມື່ອຍກໍເຊົາ. ເຊົາ. ແຕ່ວ່ານັ້ນກະ ບໍ່ສະດີນີ້ເນາະ ເບິ່ງ ເຈົ້າຊິອີກກ່ອນ ເພາະວ່າຊິຫຍຸ້ມຢູ່ ມັນບໍ່ມີມືຈັບ. ຂ້ອຍກໍວ່າຢາກລ້າງມືຢູ່ ຂ້ອຍກິນ ຊັ້ນບໍ່? ແລ້ວເນາະ. ລ້າງໄວ້ ລ້າງໄວ້. ພຸ້ນແຫຼະພີ່ນ້ອງເນາະ ດຽວຈັ່ງວ່າກັນອີກເທື່ອ ປະເພດພວກຫຼັງຄົງຫຼັງຄາແບບນີ້ນັ້ນ ທີ່ເພິ່ນກໍວ່າໃຫ້ມຸງຫຼັງຄາຢູ່ ຈະໄດ້ກອກນ້ຳບາດານນີ້ບໍ່? ຫາກມຸງກະດີເດ້ ກໍດີ ເຫັນບໍ່ ເພິ່ນແມ່ນກັນເນາະ ແມ່ນ ດີ. ໃສ່ໄວ້ກ່ອນກໍດີ ໃສ່ໄວ້ ໃສ່ໄວ້. ໄປພີ່ນ້ອງເອີຍເນາະ ເລື່ອງການເຮັດຮົ້ວນີ້ ມັນຊິມີແຕ່ດ້ານດຽວໜຶ່ງນະເນາະ ມີແຕ່ດ້ານທາງໜ້າເດ້ ທາງໜ້າຢ່າງດຽວ. ະວ່າທັງຂ້າງທັງຫຼັງນີ້ມີເບິດເລີຍເດ້ ຫົວນີ້. ແມ່ນ. ທັງຂ້າງທັງຫຼັງມີເບິດແລ້ວ. ພໍກ່ອນ. ເວົ້າຍັງຫຍຸ້ມໄປເລີຍແລ້ວ ບ່າວຈິດນະ ປວດໃດ ເພີນເດ້. ໂອ້ຍ ຫຍຸ້ມເບິດນ້ຳ ນ້ຳເອົາຄັກເນາະ. ນັ່ງຢູ່ແຫຼະ. ນັ່ງຢູ່ບໍ່? ໜຶ້ງເຂົ້າແລ້ວ. ຍັງ ກະນ້ອຍຊິຫຸງເຂົ້າ. ກະນ້ອຍຊິຫຸງເຂົ້າເນາະ. ໄດ້ຫຍັງກິນມື້ແລງ? ດຽວບໍ່ມີແລ້ວ ເງິນມັນຍາວໃຫ້ເພິ່ນ ເພິ່ນບໍ່ໄດ້ເຂົ້າໄປຊື້. ແນວໃດກໍໄດ້ເນາະ ແນວໃດກໍໄດ້. ກໍດຽວວ່າໄປຫາກ້ານກົບກ້ານຂຽດມື້ຄືນນີ້. ໂອເຄ ໂອເຄ ເພິ່ນຈະສະບາຍດີເຈົ້າ. ສະບາຍດີບໍ່ຈິດບໍ່? ເອົາ ບໍ່ຈິດກໍສະບາຍດີຄືກັນເນາະ ສະບາຍດີ. ສະບາຍດີຄືນເນາະ. ສະບາຍດີຄືນຄືກັນ. ອັນນີ້ກົກກ້ວຍລະຕັດຢູ່ ໂດຍ ເນາະ ສະບາຍດີຄືກັນ. ຫຍຸ້ມເອງເລີຍບາດນີ້. ຫຸງເຂົ້າ ໂດຍ ໂອ້ ອໍ ໜໍ່ໄມ້ລາວເປັນນັ້ນເນາະ ໜໍ່ໄມ້ລາວເນາະ. ໂດຍ ຄົນດຸ ຄົນດຸ ດີແລ້ວ ດີແລ້ວ. ພໍໄດ້ກິນນີ້ແລ້ວ ຍ່າພໍໄດ້ກິນຍາມເລັກຍາມນ້ອຍນີ້ແຫຼະ. ດີແລ້ວ ດີແລ້ວ. ສວນຢາງມັນຍັງກິນບໍ່ໄດ້ເນາະ ຍັງນ້ອຍຢູ່ເນາະ ມັນຈັກປີສອງປີພຸ້ນ. ເພິ່ນປູກ ເພິ່ນປູກປີກາຍຊື່ໆ ນີ້. ເພິ່ນປູກເດ້ເນາະ. ພຸ້ນແຫຼະ ວ່າຊິຊຸດພຸ້ນເດ້ນີ້ ເບິ່ງນີ້. ອັນນັ້ນນະເປັນສວນຢາງໃຫຍ່ເພິ່ນ. ຕອນນັ້ນເພິ່ນກຣີດໄດ້ຕົວນັ້ນເນາະ. ກຣີດແລ້ວ. ອໍ ເພິ່ນບໍ່ຮັບຄົນງານບໍ່ເນາະ ຊິມາກຣີດນຳເພິ່ນນີ້. ເພິ່ນເອົາລູກເຂີຍເພິ່ນກັບລູກເພິ່ນກຣີດ. ຢູ່ເຂດນີ້ນະບໍ່ທັນເຂົາເຈົ້າດອກ ຢູ່ເຂດນີ້ນະ. ແມ່ນ ເພິ່ນ ລູກຫຼານເຂົາເຈົ້າ ຄຳວ່າມັນສ່ຳໃດສ່ຳໜຶ່ງນະ. ເພາະມັນໃກ້ບ້ານເນາະ. ບ່າວຈິດ ໂອ້ ແລ້ວກໍບ່າວສາລີ. ໂດຍ. ແລ້ວກໍຊິເອົາບໍ່ໜໍ່ໄມ້ຖົງນະ. ບໍ່ ໂອ້ ມີຢູ່ ຢູ່ ມີຢູ່ ມີຢູ່. ມີຢູ່ ເພາະວ່າສາມີນາກໍພໍເຮັດໄວ້ຢູ່ຫັ້ນນະ. ເຮັດນ້ອງແຕ່ພຸ້ນເດ້ ຢາກກິນແກງໜໍ່ໄມ້ຢູ່ ໜໍ່ໄມ້ຖົງ. ກິນບໍ່ໄດ້. ບໍ່ໄດ້ບໍ່? ບໍ່ໄດ້. ເຈັບທ້ອງ. ບໍ່ເປັນຫຍັງ ດຽວ ຂອບໃຈຫຼາຍ ຂອບໃຈຫຼາຍ. ມີຢູ່ ພໍໄດ້ກິນຢູ່. ພຸ້ນແຫຼະ ດຽວມີແນວ ໂອ້ ຢາກໄດ້ ດຽວຊິໃຫ້ແມ່ຕູ້ກັບນັ້ນຫາໃຫ້ກ່ອນວ່າຊັ້ນນະ. ຄັນບໍ່ມີກະພຸ້ນແຫຼະ ທັກທາຍສະບາຍດີກັນຄືເກົ່າເນາະ. ໄປ ໄປໆ ເນາະ. ເອົາໄວ້ ຜູ້ນ້ອງບອຍຍັງສະຢູ່ເດ້ນີ້ ລາວຍັງບໍ່ເມື່ອຍປະເນາະ. ນີ້ມີແຕ່ລ້າງຖັງໄວ້ນີ້. ເພິ່ນຄ້ຳນີ້. ຮະ ເຂົ້າກ້ວຍບໍ່? ເອົາແລ້ວກ່ອນ ມີອັນນັ້ນເດ້. ຊິຫັກໄດ້ນີ້ເນາະ. ກ້ວຍທະນີວ່າຕິ. ກ້ວຍເງິນນອນໄດ້ບໍ່ ທະນີ. ຕອນນີ້ແມ່ນໃຫ້ນ້ອງບອຍຕຳສູ່ນ້ອງແຕກິນ. ຂອງດອກຂອງດອງເນາະ ກິນ ພວກຂອງດອງ ອໍ ກິນບໍ່ໄດ້. ໂອ້ ໄດ້ເລື່ອງ ໄດ້ເລື່ອງ. ໄຫຼໄປແລ້ວບັດນີ້ ແລະ ອ່າງໆ ຢູ່ບັດນີ້ເນາະ. ແມ່ນ ສະນັ້ນມັນນັ້ນກໍມີດິນມາຈາກລົດຖົມ ກະ ລົງມາຫາເລີນເຮືອນເຮົາເຕັມໆ ເລີຍຕົວນີ້ເນາະ ແມ່ນບໍ່? ແມ່ນແລ້ວນີ້ ອ່າງກ້ອຍລົງມາເລີຍເດ້. ຜ່າກາງລົງມາເລີຍນີ້ ພີ່ນ້ອງເອີຍ. ແຕ່ວ່າມີດິນມາຖົມນະ ນັ້ນຢູ່. ເພາະວ່າມັນເປັນເຮືອນຊົງເລີຍເບິ່ງຄະ ບ່ອນເຮືອນນ້ອງເພິ່ນນີ້ຊິຕາມ ແລງນີ້ນອນໄດ້ຢູ່ດອກ ລົງມາເລີຍ ເພິ່ນມີຕູ້ແກ້ວກໍໄດ້ລົງມາພີ້. ແມ່ນ ໝ່ອງໂຮມນະ ວ່າໄງກະ ໝ່ອງໂຮມເລີຍເດີ. ແມ່ນ ແບບຄືນ້ອງ ເຮືອນນ້ອງເພິ່ນຢູ່ກາງຊີ້ນະ ເປັນຄືໝໍ້ກະທະ ໄຫຼລົງມາເລີຍ. ແຕ່ມັນກໍບໍ່ເປັນຫຍັງດອກ ເຮົາມັນຂຶ້ນນຳການເຮົາເຮັດຄອງນ້ຳເຮົາຫັ້ນແຫຼະ ມັນກະ ເອົາພັກຜ່ອນນ້ອງບອຍເດີເນາະ. ໂດຍເນາະ ຜ່ອນຊະກ່ອນ ນະວ່າເມື່ອຍເນາະ ຊາຊຸມບ່າວເດ້ ຢືນເວົ້າແວະໆ ຢູ່. ສາພີ່ນ້ອງເນາະ ທາງວ່າຈະໄດ້ກໍຊິໄດ້ຈົບຄລິບຊະກ່ອນພີ່ນ້ອງເນາະ. ຊິກັບກ່ອນເດີນ້ອງເດີ ບັດນີ້ ກັບກ່ອນບັດນີ້ ຄ່ຳແລ້ວ. ໃຫ້ນ້ອງເພິ່ນ ທາງນ້ອງເພິ່ນພັກຜ່ອນກ່ອນ ບໍ່ໄດ້ນອນເບິດຄືນພີ່ນ້ອງເອີຍເນາະ. ເດີເນາະ. ໄປພີ່ນ້ອງເນາະ ລຳລາໄປກ່ອນ ຜິດພາດປະການໃດເນາະ ຂໍໂທດຂໍອະໄພເນາະພີ່ນ້ອງເນາະ. ຝາກກົດໄລກົດແຊກົດຕິດຕາມເນາະ ເປັນກຳລັງໃຈໃຫ້ພີ່ນ້ອງເດີເນາະ. ສຳບາຍດີ ສຳບາຍດີພີ່ນ້ອງເອີຍ. ກັບແລ້ວບໍ່?